ບຸນຫໍ່ເຂົ້າປະຫຼັບດິນ ຫຼືວ່າບຸນເດືອນເກົ້າ ຫຼືບາງທ້ອງຖິ່ນກໍເອີ້ນກັນວ່າ ບຸນຫໍ່ເຂົ້ານ້ອຍ ເປັນຮີດຄອງປະເພນີອັນດີງາມອີກຢ່າງໜຶ່ງຂອງຊາວລາວ. ຄຳວ່າ ເຂົ້າປະຫຼັບດິນ ໄດ້ແກ່ເຂົ້າປາອາຫານຫວານຄາວທີ່ເຮັດເປັນຫໍ່ໆ ແລ້ວເອົາໄປວາງໄວ້ຕາມສາລາໂຮງທຳ, ຕາມຮົ້ວ, ຕາມສວນ, ຕາມໄຮ່ຕາມນາ, ຕາມທົ່ງຫຍ້າ. ເພິ່ນເຮັດບຸນເຂົ້າປະຫຼັບດິນນີ້ແມ່ນຢູ່ໃນເດືອນເກົ້າຫຼັບ. ຈຸດປະສົງກໍເພື່ອອຸທິດກຸສົນຜົນບຸນໄປໃຫ້ແກ່ບັນດາເປດທັງຫຼາຍ ຜູ້ທີ່ລ່ວງລັບຕາຍໄປແລ້ວ ໃຫ້ໄດ້ມີສ່ວນບຸນອະນຸໂມທະນາທານ ນຳສ່ວນບຸນສ່ວນກຸສົນ ແລ້ວໃຫ້ໄດ້ໄປເກີດຕາມຍະຖາກຳຂອງຕົນ. ການເຮັດບຸນຫໍ່ເຂົ້າປະຫຼັບດິນນີ້ ເປັນເຈດຕະນາອັນກວ້າງຂວາງ ເຊິ່ງບໍ່ມີການຂີ້ຖີ່ຫວງແຫນ. ໃນມື້ບຸນຫໍ່ເຂົ້າປະຫຼັບດິນນັ້ນ, ບັນດາສັດສາວາສິ່ງ, ນົກໜູ, ໝູໝາ ກໍໄດ້ກິນກັນຢ່າງອີ່ມໜຳສຳລານ. ເພາະຢູ່ຕາມຂອກແຄແຈຮົ້ວ, ຕາມສາລາໂຮງທຳ, ກຳແພງວັດ, ຕົ້ນໄມ້ໃບຫຍ້າກໍເຕັມໄປດ້ວຍຫໍ່ເຂົ້າປາອາຫານຫວານຄາວ. ຍ້ອນບຸນນີ້ເຮັດຂຶ້ນໃນເດືອນເກົ້າ, ເພິ່ນຈຶ່ງເອີ້ນອີກຢ່າງໜຶ່ງວ່າ ບຸນເດືອນເກົ້າ ຫຼືບາງທ່ານເພິ່ນກໍເອີ້ນວ່າ ບຸນຫໍ່ເຂົ້ານ້ອຍ. ບຸນຫໍ່ເຂົ້າປະຫຼັບດິນມີປະຫວັດຄວາມເປັນມາຄືແນວໃດ? ເລື່ອງນີ້ເປັນຄວາມເຊື່ອທາງພຸດທະສາສະໜາ. ມີເລື່ອງເລົ່າກັນວ່າ ຍາດພີ່ນ້ອງຂອງພະເຈົ້າພິມພິສານ ໄດ້ລົງໄປວັດ ແລ້ວໄປລັກກິນອາຫານຂອງພະສົງ. ເມື່ອຕາຍໄປຈຶ່ງໄດ້ໄປເປັນເປດ, ອຶດຢາກຫິວໂຫຍ, ເຂົ້າປາອາຫານບໍ່ໄດ້ກິນ, ເສື້ອຜ້າແພຖືກໍບໍ່ມີ, ເປັນເປດເປືອຍຢູ່ແຖວນັ້ນ. ມື້ໜຶ່ງພະເຈົ້າພິມພິສານໄດ້ຖວາຍທານ ແຕ່ບໍ່ໄດ້ອຸທິດຜົນສົ່ງໃຫ້. ບັນດາພວກເປດພີ່ນ້ອງເຫຼົ່ານັ້ນຈຶ່ງບໍ່ໄດ້ຮັບຜົນທານ, ຕ່າງກໍມາສະແດງປະຕິກິລິຍາຮ້ອງໄຫ້ສົ່ງສຽງ ໃຫ້ປາກົດແກ່ພະເຈົ້າພິມພິສານ. ພະເຈົ້າພິມພິສານສົງໄສວ່າເປັນເຫດການອັນໃດ, ຈຶ່ງໄດ້ນຳເລື່ອງລາວອັນນັ້ນໄປກາບທູນຖາມພະສຳມາສຳພຸດທະເຈົ້າ. ພະອົງຈຶ່ງໄດ້ຕັດບອກເລື່ອງນັ້ນແກ່ພະເຈົ້າພິມພິສານໃຫ້ຮັບຮູ້. ແລ້ວພະເຈົ້າພິມພິສານຈຶ່ງໄດ້ທຳການອຸທິດສ່ວນບຸນໄປໃຫ້ພວກເປດເຫຼົ່ານັ້ນ ຈຶ່ງໄດ້ຮັບຜົນທານ, ມີເຂົ້າປາອາຫານອຸດົມສົມບູນ, ແຕ່ກໍຍັງບໍ່ທັນມີຜ້າຫົ່ມແພຖື. ຕໍ່ມາອີກ, ພະເຈົ້າພິມພິສານຈຶ່ງໄດ້ຖວາຍຜ້າເຄື່ອງນຸ່ງຫົ່ມ ແລ້ວອຸທິດໄປໃຫ້ອີກ. ພວກເປດເຫຼົ່ານັ້ນຈຶ່ງໄດ້ມີຢ່າງອຸດົມສົມບູນດ້ວຍເຂົ້າປາອາຫານ ແລະ ເຄື່ອງນຸ່ງຫົ່ມທຸກປະການ. ດ້ວຍເຫດນີ້ຈຶ່ງກາຍເປັນຄວາມເຊື່ອ ແລະ ປະເພນີຮີດຄອງອັນດີງາມຂອງຊາວລາວເຮົາ. ຍາດພີ່ນ້ອງທີ່ໄດ້ລ່ວງລັບໄປແລ້ວ, ເມື່ອພວກເຂົາຍັງຢູ່ໃນແນວຄວາມຄິດຂອງເຮົາ, ເຮົາກໍຄວນເຮັດບຸນສົ່ງໃຫ້ ເພື່ອຈະໄດ້ອຳນວຍປະໂຫຍດສຸກໃຫ້ແກ່ທັງສອງຝ່າຍ, ຄືທັງເຮົາເອງ ແລະ ຍາດຕິພີ່ນ້ອງຂອງເຮົາທີ່ໄດ້ລ່ວງລັບໄປແລ້ວນັ້ນ. ບຸນຫໍ່ເຂົ້າປະຫຼັບດິນມີພິທີເຮັດຄືແນວໃດ? ມື້ແຮມ 13 ຄ່ຳເດືອນ 9 ເພິ່ນກໍຫ້າງຫາກະກຽມເຄື່ອງອາຫານຫວານຄາວ ຫໍ່ເຂົ້າຕົ້ມ ເຂົ້າໜົມ ນ້ຳອ້ອຍ ນ້ຳຕານ ໝາກພູຕ່າງໆ ເພື່ອຈະໄດ້ເຮັດບຸນກິນທານ ແລ້ວແບ່ງເປັນສ່ວນໆ. ອາຫານເຫຼົ່ານັ້ນອອກເປັນສີ່ສ່ວນ ຄື ສ່ວນທີໜຶ່ງ ເອົາໄວ້ລ້ຽງກິນໃນຄອບຄົວ, ສ່ວນທີສອງ ແບ່ງປັນໃຫ້ແກ່ຍາດຕິພີ່ນ້ອງ ຍາດມິດສະຫາຍ ບ້ານໃກ້ເຮືອນຄຽງ, ສ່ວນທີສາມ ອຸທິດໃຫ້ແກ່ຍາດຕິພີ່ນ້ອງ ພໍ່ແມ່ທີ່ໄດ້ລ່ວງລັບໄປແລ້ວ, ຢາຍຕາມຄອກແຄແຈຮົ້ວສັດ ໃຫ້ແກ່ສັດສາວາສິ່ງ ບັນດາເປດທັງຫຼາຍ, ສ່ວນທີສີ່ ເອົາເມືອບາດຖວາຍແດ່ພະສົງສາມະເນນ. ເມື່ອຮອດຄ່ອນຄືນຂອງມື້ແຮມ 13 ຄ່ຳເດືອນ 9 ນັ້ນ ກໍໄດ້ຈັດເອົາສ່ວນທີ່ຈະເຮັດບຸນໃຫ້ແກ່ຍາດພີ່ນ້ອງນັ້ນ ໃສ່ກະບຸ້ງກະຕ່າ ເອົາໄປຫ້ອຍຕາມກົກໄມ້ໃບຫຍ້າ ຕາມຄອກແຄແຈຮົ້ວ ຕາມໂບດວິຫານ ຕາມຄອກແຄສາລາໂຮງທຳ. ສ່ວນນີ້ໄດ້ຖືວ່າອຸທິດກຸສົນຜົນບຸນໄປໃຫ້ບັນດາເປດທັງຫຼາຍ. ຄັນແຈ້ງສະຫວ່າງໃນມື້ແຮມ 14 ຄ່ຳແລ້ວ ກໍເອົາສ່ວນທີ່ຈັດໄວ້ສຳລັບຖວາຍພະສົງນັ້ນ ລົງໄປຊຸມນຸມກັນທີ່ສາລາໂຮງທຳ ແລ້ວໄຫວ້ພະຮັບສິນ ຕັກບາດ ຖວາຍສັງຄະທານ ຟັງເທດ ຟັງທຳມະເທສະໜາ ຕາມແຕ່ສັດທາທັງໝົດຕົກລົງກັນ.